ເອກອັກຄະລັດຖະທູດລາຊະອານາຈັກໄທປະຈຳລາວ ພ້ອມດ້ວຍຄະນະ ໄດ້ເດີນທາງເຂົ້າພົບບັນດາພະແນກການທີ່ກ່ຽວຂ້ອງແຂວງໄຊສົມບູນ ໃນໂອກາດມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງ. ໃນວັນທີ 14 ພຶດສະພາ 2025 ທ່ານນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດລາຊະອານາຈັກໄທປະຈຳລາວ ພ້ອມດ້ວຍຄະນະ ໄດ້ເຂົ້າພົບປະບັນດາພະແນກການທີ່ກ່ຽວຂ້ອງຂອງແຂວງໄຊສົມບູນ ໂດຍໃຫ້ກຽດຕ້ອນຮັບຂອງທ່ານ ອຸດອນ ສິງດາລາ ຫົວໜ້າຫ້ອງວ່າການແຂວງໄຊສົມບູນ, ບັນດາພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊສົມບູນໃນຄັ້ງນີ້ ກໍເພື່ອເປັນການຊອກຫາຊ່ອງທາງການຮ່ວມມືດ້ານການຄ້າ, ການລົງທຶນ, ເສດຖະກິດ ແລະ ການທ່ອງທ່ຽວ ເພື່ອເປັນທ່າແຮງເຂົ້າໃນການສົ່ງເສີມການຮ່ວມມືດ້ານເສດຖະກິດ, ການເຊື່ອມໂຍງເຊື່ອມຈອດ ແລະ ການລົງທຶນດ້ານຕ່າງໆ, ໂດຍສະເພາະການພົບປະເຮັດວຽກກັບພະແນກອຸດສາຫະກຳ ແລະ ການຄ້າແຂວງ ເພື່ອຍາດແຍ່ງການຮ່ວມມື ແລະ ການລົງທຶນຈາກໄທໃນບາງດ້ານທີ່ມີຄວາມພ້ອມ ແລະ ເປັນທ່າແຮງ, ພ້ອມທັງເປັນການຕິດຕາມຊຸກຍູ້ ແລະ ເປັນຂໍ້ມູນໃນການຮ່ວມມືລະຫວ່າງສອງປະເທດ ກໍຄືລາຊະອານາຈັກໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະກໍແມ່ນແຂວງໄຊສົມບູນ. ພ້ອມນີ້, ທ່ານ ອຸດອນ ສິງດາລາ ຍັງກ່າວຕ້ອນຮັບ ພ້ອມທັງສະແດງຄວາມຂອບໃຈມາຍັງເອກອັກຄະລັດຖະທູດລາຊະອານາຈັກໄທປະຈຳລາວ ພ້ອມດ້ວຍຄະນະທີ່ເຫັນເຖິງຄວາມສຳຄັນຂອງແຂວງໄຊສົມບູນ ແລະ ຫວັງຢ່າງຍິ່ງວ່າທ່ານທູດຈະເປັນຂົວຕໍ່ເຮັດໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ເວົ້າລວມ, ເວົ້າສະເພາະກໍຄືແຂວງໄຊສົມບູນ ຊ່ວຍຊຸກຍູ້ສົ່ງເສີມຂະຫຍາຍການຮ່ວມມືໃນຫຼາຍໆດ້ານໃຫ້ມີຮູບໂສມອັນໃໝ່ ແລະ ໃຫຍ່ຫຼວງກວ່າເກົ່າໃນອະນາຄົດ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງປະເທດ, ໂດຍສະເພາະກໍຄືຊາວແຂວງໄຊສົມບູນ. ຫຼັງຈາກນັ້ນ, ທ່ານນາງ ມໍລະກົດ ສີສະຫວັດ ພ້ອມດ້ວຍຄະນະກໍໄດ້ໄປຢ້ຽມຊົມພູຫົວໂລ້ນ, ເຊິ່ງເປັນສະຖານທີ່ທ່ອງທ່ຽວທີ່ສວຍງາມຂອງແຂວງຕື່ມອີກ.